ເອົາມາເພີ່ມໃຫ້ອີກ ເອົາ. ໂດຍ ຂອບໃຈຫຼາຍ ໆ. ແກະກິນໂລດ ບໍ່ເປັນຫຍັງດອກ ແກະກິນເລີຍໂລດ. ໂຕທີ່ອັນບໍ່ແຊງຊື້ມາໃຫ້ກ່ອນໜ້າຫັ້ນລະ. ຍົກກິນໂລດຈັກອຶກໜຶ່ງຫະ. ມັນຊິໄດ້ລ້າງພວກຫຍັງກໍເພິ່ນຮ້ອງສານພິດ. ເບິ່ງຢູ່ຫະ ຍັງຄືເກົ່າຢູ່ບໍ່? ຄືເກົ່າບໍ່? ໂດຍ. ເທົ່າໃດ? ມີແຕ່ວ່າຝາກຂອບອົກຂອບໃຈທາງ FC ທັງຜູ້ໃຫຍ່ນຳກັນເບິດສູ່ຄູ່ສູ່ຄົນທີ່ເພິ່ນເປັນກຳລັງໃຈໃຫ້ເດີ. ໂດຍ. ເອົາລະ ຝາກຂອບອົກຂອບໃຈເພິ່ນແດ່ເນາະ. ຂອບໃຈເດີ. ເນາະ ເອົາ ສະບາຍດີເນາະ ສຳລັບທາງນ້ອງຕີ. ໂອ້ຍເນາະ ເປັນຈັ່ງໃດ ຝາກະຈາດ ເຂົ້າຝາເຂົ້າເຮືອນ ຟ້າຝົນຕົກແຮງເນາະ. ໂດຍ. ຄັນວ່າຟ້າຝົນເປັນໃຈນີ້ ຢ້ານແລ້ວແຕ່ມື້ວານນີ້ ອັນນີ້ເນາະ. ໂດຍ. ເອົາ ຢ່າງໜ້ອຍກະຂ້າງທາງນັ້ນນະປິດຮຽບຮ້ອຍແລ້ວເນາະ. ໂດຍ. ໂດຍ ເອົາ ຫັ້ນແຫຼະພີ່ນ້ອງເອີຍ ກຳລັງຕໍ່ ກຳລັງວັດຢູ່. ຄັນວ່າຍັງກໍຊິມີແຕ່ໂຊນຂ້າງໜ້າພີ້ບໍ່ນ້ອງຕີ? ໂດຍ. ແລະອັນນ່າ ອ້ອມໄປພຸ້ນເນາະ. ໂດຍ. ໂອເຄ ອ່ະ ເກັບໄວ້ກ່ອນ. ເອົາ ນີ້ແຫຼະພີ່ນ້ອງເອີຍ. ວ່າຊິເຂົ້າມາຕອນແລງມື້ວານນີ້ບໍ່ໄຫວ ຝົນສັງແຮງກໍເລຍ ຕົກເອົາແທ້ຕົກເອົາວ່າ ໂອ້ຍ ບໍ່ໄຫວແລ້ວແບບນີ້ວ່າ ເນາະ. ເບິ່ງກ່ອນພີ່ນ້ອງເອີຍ. ເອົາລະພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກໍມາຢູ່ເຂດທາງນ້ອງຕີເນາະ ແລ້ວກໍຈະບວກທາງໄປເຂດແມ່ນ້ອງເອິງແຫຼະເນາະ. ຄັນຊິວ່າກໍສອງພີ່ນ້ອງນຳກັນອີກຄືເກົ່າ. ເປັນຈັ່ງໃດທາງອັນແມ່ນ້ອງເອິງໄດ້ສະໄປໃສນະ? ໄປອາບນ້ຳ. ໄປອາບນ້ຳ. ໂດຍ. ເອົາແລ້ວ ມາບໍ່ທັນແລ້ວ. ໄປຊັກເສື້ອຜ້າບໍ່? ໂດຍ. ເປັນຈັ່ງໃດ ໄຄເຕີບລະບໍ່ ອັນທ້ອງລາວ? ໄຄໆແລ້ວ. ຫ້ວຍອັນໂຕໃກ້ໆນີ້ບໍ່? ໂດຍ. ໂອ້ ຄັນວ່າໂຕໃກ້ນີ້ ດຽວບໍ່ຊຽງຊິຍ່າງໄປເບິ່ງກ່ອນຊະພີ່ນ້ອງ. ໂດຍ. ຄັນວ່າໂຕທີສອງເພິ່ນນະບໍ່ແມ່ນເນາະ? ບໍ່ແມ່ນ. ເພາະວ່າໂຕນັ້ນນະມັນໄກ ແລ້ວກໍກັບ ຄັນຊິເວົ້າກໍຢູ່ໃກ້ກັບອັນນ່າສວນໄຮ່ປູກເຂົ້າລາວຫັ້ນນະເນາະ. ໂດຍ. ໂຕນັ້ນນະ ໄອ້ເທິງຢູ່ຢູ່ບໍ່ ເທິງ? ຢູ່. ໂອເຄ ດຽວພາບໍ່ຊຽງໄປ ຊິຍ່າງໄປເບິ່ງພຸ້ນລະພີ່ນ້ອງເນາະ. ອັບເດດເລື່ອງວຽກງານສຳລັບທາງບ້ານເຮືອນຊານກະ ອັນນ່າ ທາງແມ່ນ້ອງເອິງເນາະພີ່ນ້ອງເນາະ. ໂດຍ. ໄມ້ເຮົານີ້ຍັງພີ່ນ້ອງເອີຍ ຍັງມິດຊີດີຢູ່. ບອກບໍ່ຊຽງວ່າສອງມື້ສາມມື້ແລ້ວ ຢ້ານຟ້າຝົນຕົກນີ້ແຫຼະເນາະ ກໍເລີຍທຳໃຫ້ເປັນເຫດຕ້ອງຂຶ້ນແບບວ່າເລື່ອນຕະຫຼອດນະພີ່ນ້ອງເນາະ. ຊຽງກໍບໍ່ຣີບດອກພີ່ນ້ອງເນາະ ເພາະວ່າມັນຟ້າຝົນຕົກມາ ຄັນມັນແປກເປື້ອນແລ້ວມັນບໍ່ ຫາໝ່ອງໄວ້ ມັນກໍຍັງບໍ່ທັນໄດ້ຈັດແຈງເບິ່ງຢູ່. ມີແຕ່ວ່າໃຫ້ຟ້າຝົນມັນຢຸດກ່ອນ ເຮົາກໍມາອັບເດດ ກໍມາພູດມາຄຸຍເບິ່ງນຳກັນອີກຕໍ່ໄປ ປະມານນີ້ກ່ອນເນາະ. ອ່ະ ຂະໜົມໄວ້ໃຫ້ທາງລູກ ອ່ະ. ໂດຍ ຂອບໃຈ. ໂດຍ. ອັນນີ້ດຽວຊຽງຊິເອົາໄປໃຫ້ທາງແມ່ນ້ອງເອິງພີ່ນ້ອງ. ໂດຍ. ເປັນຢາແກ້ກະເພາະ ຊື້ມາໃຫ້ລາວກ່ອນໜ້າຫັ້ນແຫຼະ ແຕ່ວ່າໂຕນີ້ມັນດີເດ້ ໂຕນີ້ນີ້ ດີຫຼາຍເລີຍໂຕນີ້. ກິນແລ້ວບໍ່ເຂົ້າເນາະ? ກິນແລ້ວ. ຮຽບຮ້ອຍແລ້ວເນາະ? ໂດຍ. ໄດ້ຫຍັງກິນ? ກິນໜໍ່ໄມ້. ຕົ້ມໜໍ່ໄມ້ອີກແລ້ວ. ໂດຍ. ໂອ້ຍເນາະ ໂພດແຫຼະນີ້ພີ່ນ້ອງ. ເອົາ ກຳລັງເລີ່ມ ຄັນວ່ານັ້ນກໍອີກປະມານໜຶ່ງ ສອງ ສາມ ສີ່ຈຸດນີ້ກໍແມ່ນແລ້ວແຫຼະເນາະ. ໂດຍ. ຜ້າກະຈາດເຮົາເຫຼືອຈັກແຜ່ນ? ເອີ ບໍ່ແມ່ນເຫຼືອແລ້ວ ຍັງບໍ່ທັນໄດ້ແລ້ວຢູ່ເນາະ. ເອົາ ກະອັນນັ້ນເຮັດໄປຫັ້ນແຫຼະເນາະ ເບິດທາງນັ້ນ ເບິດທາງໃດກະຈັ່ງ ຄັນມັນເຫຼືອລຸ່ມກໍເອົາໄວ້ເຮັດຫ້ອງຄົວເຈົ້າພີ້ແຫຼະເນາະ. ໂດຍ. ປິດໃສ່ໄປເລີຍໂລດເນາະ ໄດ້ກວ່າເກົ່າຢູ່ດອກ ແລ້ວຈັ່ງຫາໄມ້ແນບມາປິດກັ້ນຕອກຄັກໆເນາະ ຢ້ານເດັກນ້ອຍອີງພາຫຍັງ ຢ້ານມັນຊິຫຼຸດຫັ້ນນະ. ໂອ້ ເນາະ ມາຊະພີ່ນ້ອງເອີຍ ດຽວຍ່າງຢູ່ພຸ້ນແຫຼະເນາະ. ໂດຍ. ລາວຫາກະໄປນີ້ບໍ່? ໂດຍ. ໂອ້ ນາະ ມາແປັບດຽວພີ່ນ້ອງ. ເອົາ ບໍ່ເປັນຫຍັງ ດຽວຍ່າງໄປເບິ່ງນ້ຳຫ້ວຍກ່ອນ. ຝົນກໍຕົກຊ້ຳ ບໍ່ແມ່ນນ້ຳລົ້ນເບິດແລ້ວບໍ່ ຊິໄປສັກແນວໃດນີ້ເນາະ. ໂດຍ ໂດຍ ແຊງເທິງເດ້ ພຸ້ນ ເອີ້ນເທິງ ບໍ່ຊຽງກໍໄດ້ ເທິງ ໄປ ໄປລະ ພາບໍ່ຊຽງໄປນຳກັນ ໄປ ໄປ ຊິເປະ ໄປເປີດເອົາ ໄປ ຢູ່ຫ້ວຍຫັ້ນບໍ່? ຮະ ດາວດົງລູກແກ້ວ ລະໄປເປີດເອົາເລື່ອງ ຮະ ລາວອາບນ້ຳຢູ່ເຮືອນບໍ່ແກ້ວນີ້ເດ້. ອໍ ໃສວ່າໄປສັກເສື້ອ ຄິດວ່ານະ ຢູ່ຫັ້ນ ລາວອາບຢູ່ນີ້. ອາບນ້ຳຢູ່ນີ້ບໍ່? ໂດຍ ຫຼານວ່າເຮົາຢູ່ພຸ້ນ ກໍເວົ້າຢູ່ ເກືອບແລ້ວນີ້ ເກືອບໄດ້ຍ່າງໄປແລ້ວນີ້ເນາະ. ມາແລ້ວຢູ່ພຸ້ນແຫຼະ ມາແຕ່ພຸ້ນແລ້ວ ແລ້ວບັດນີ້ນີ້ລາວໄປອາບນ້ຳຢູ່ພຸ້ນ. ບໍ່ ລາວອາບນ້ຳຢູ່ພຸ້ນ ຫຼານເວົ້າວ່າລາວອາບນ້ຳຢູ່ພຸ້ນ. ໂອ້ຍ ຫັ້ນນະ ມາແລ້ວ ຫິ້ວກະປຸງກະຕ່າມາແລ້ວ ດຽວກໍລົ້ມແລ້ວຫັ້ນເນາະ. ເບື້ອງໜຶ່ງອຸ້ມລູກ ເບື້ອງໜຶ່ງພາຍຕະກ້າ ບໍ່ແມ່ນລາວເກັບເຫັດປວກມານຳບໍ່ຈັກ? ບໍ່ ກະຕ່າສະບູນະ. ຕ່າສະບູກໍ ປ້າ ໃຫຍ່ແທ້. ເອົາແຫຼະພີ່ນ້ອງເນາະ ດຽວ ພູດຄຸຍນຳກັນເນາະ. ໂດຍ ນັ່ງຢູ່ຈັກໜ້ອຍເດີ. ໂດຍ ດຽວໃຫ້ລາວອັນນ່າເພິ່ນໃສ່ເສື້ອຜ້າກ່ອນພີ່ນ້ອງ. ມາເລີຍ ເອົາ ໂອ້ ເນາະ ອັນນີ້ກໍໂພດແທ້ອັນນີ້ ລົດໄມ້ເຊນີ້ ມັນຂີ່ໄດ້ຢູ່ບໍ່ນີ້? ບໍ່ໄດ້ ເພແລ້ວ. ໂອ້ ໄປຖອຍມາໃໝ່ໃຊ່ເປັນຫຍັງ? ເນາະ ເອົາ ດັງນະເຂົາ. ນ້ອງຜ້ານີ້ຈະ ຜ້າແບ່ງແລ້ວເອົາໝ່ອງໃສ່ທາງໜ້າພີ້ບໍ່ອ້າຍນີ້? ແມ່ນ ລະບຽງ ໝ່ອງລະບຽງນີ້ເນາະ. ດຽວປ້າຕ້ອງເປີດເອົາໄປຕິຮະ ທາງໄປເປີດເອົາໄປ ໄປເປີດເອົາໄປ ເປີດບ້ານນະ ໄມ້ຮອງ ໄມ້ ທາງພື້ນເຈົ້າເອົາໄມ້ຮອງຢູ່ບໍ່? ເອົາທາງພື້ນມັນນະ ບໍ່ໄດ້ເອົາໄມ້ຮອງບໍ່? ໄມ້ແລ້ວເຂົາ ເອົາໄມ້ຮອງເອົາ ມັນຈັ່ງຕອກງ່າຍ. ນີ້ດາວດູ ເອົາງ່າຍ ເພິ່ນກໍມາຊ່ອຍແຫຼະພີ່ນ້ອງເນາະ ອັນນີ້ບໍ່ໄດ້ຈ້າງບໍ່ໄດ້ຫຍັງ ຕັ້ງມາຊ່ອຍວຽກກັນເນາະ. ໄປຕໍ່ກັນຢູ່ກະຕູບນ້ອຍກ່ອນອີກ ເປັນແນວໃດ ແລ້ວບໍ່? ໃສ່ເສື້ອຜ້າໜ້າແພ ເຈັບທ້ອງເຊົາແລ້ວບໍ່ເນາະ? ໂອ້ ເອົາ ໃຄຢູ່ມັນຢຸດເຊົາ ເທົ່ານັ້ນນະ ພໍແຮງເນາະ. ໂອ້ ເຮັດນີ້ໄດ້ເນາະ ເຊົາແລ້ວ ໄຄແລ້ວບໍ່? ໂດຍ ກິນຢາອາຍ ຢາອັນມື້ວານນີ້ບໍ່? ໂດຍ ບໍ່ໄດ້ໄປຖ່າຍລະ. ເພິ່ນຮ້ອງ ຄັນຊິເວົ້າກໍຢາຄຸມລະງັບຖ່າຍເນາະ. ເອົ້າ ຖ່າຍເກັ່ງຫຼາຍ ບໍ່ໄຫວເລີຍ ເມື່ອຍເລີຍເນາະ. ເຈັບທ້ອງຖ່າຍຕະຫຼອດ ແລ້ວກໍບໍ່ໄຫວຄືກັນເລີຍ. ດີແລ້ວເນາະ. ບັດນີ້ກະເຮົາກິນເຂົ້າກິນນ້ຳ ກະໜຶ່ງມານີ້ຢ້ານກິນພວກນ້ຳຫັ້ນແຫຼະ ມັນບໍ່ສະອາດ ຫຼືວ່າກິນແນວກິນແດ່ມັນມີພິດມີໄພເນາະ ມັນຊິເວົ້າກັນ. ອັນນີ້ຕອນນີ້ເຮົາກໍຕ້ອງລະວັງນຳແດ່ຫັ້ນແຫຼະ. ເອົາ ໂອ້ ເອົາ ບໍ່ເປັນຫຍັງ ຄັນຍັງວ່າຍັງບໍ່ເຊົາ ເອົາມາເພີ່ມໃຫ້ອີກ ເອົາ. ໂດຍ ຂອບໃຈຫຼາຍໆ. ແກະກິນໂລດ ບໍ່ເປັນຫຍັງດອກ ແກະກິນເລີຍໂລດ. ໂຕທີ່ອັນບໍ່ແຊງຊື້ມາໃຫ້ກ່ອນໜ້າຫັ້ນລະ ກິນຈັກ ຍົກກິໂລຈັກອຶກໜຶ່ງຫະ. ມັນຊິໄດ້ລ້າງພວກຫຍັງກໍເພິ່ນຮ້ອງສານພິດ ຍັງສັ່ນມືນີ້ ສັ່ນ ສານພິດລົງໄປແລ້ວມັນກໍຊິເຊົາຫັ້ນນະພີ່ນ້ອງ. ເອົາເກັບໄວ້ກິນອີກ ອັນນັ້ນກໍເນາະ. ພີ່ນ້ອງ ກໍກ່ຽວກັບເຈັບທ້ອງເຈັບຫຍັງນີ້ກໍ ໂອ້ ອັນຕະລາຍເດ້. ເປັນຫັ້ນເປັນນີ້ມານີ້ຍາກ. ຫຍັງບາດນີ້ ສຽງຮ້ອງສຽງໄຫ້ແທ້ບາດນີ້ ລົງແຊມເລີຍ ໄອ້ທອງເອີຍ. ທອງເອີຍ ລົງແຊມໄປເລີຍ ໄອ້ທອງໂຕ. ໂອເຄ ເອົາລະ ລອງເບິ່ງມື້ນີ້ກະເນາະ ຄັນວ່າຟ້າຝົນບໍ່ຢຸດ ອັນນ່າ ຄັນວ່າຟ້າຝົນບໍ່ຕົກກະບໍ່ແນ່ເນາະ ທັງເທື່ອໄມ້ເຮົາອາດຈະມາແບບກະທັນຫັນກະໄດ້ເນາະ. ໂດຍ. ຟັງເບິ່ງພີ່ນ້ອງ ທັງເທື່ອມາແບບປຶບປັບແດ່ກະຈະເປັນໄປໄດ້ເດ້. ກັບມາອັບເດດອັນນີ້ແຫຼະພີ່ນ້ອງ ທາງເຮືອນນ້ອງຕີແດ່ໄດ້ເນາະ ເອົາກະຈາດ ໜຶ່ງ ສອງ ສາມ ບໍ່ ກໍບໍ່ຕັດອັນນັ້ນເນາະ ຕັດອັນນີ້ຕີຕ້ອຍເນາະ ຕັດປະກອບໃຫ້ມັນງາມ ໃຫ້ມັນດູດີແດ່ພີ່ນ້ອງ ຄັນວ່າບໍ່ຕັດມັນກໍບໍ່ອັນນີ້. ດີແລ້ວເຊົານີ້ເນາະ. ໂດຍ ເຊົາແລ້ວ. ຕອນເຈັບເມື່ອວານນີ້ເປັນຈັ່ງໃດ ຄິດວ່າຊິເຊົາຢູ່ບໍ່? ໂດຍ ຄິດຢ້ານບໍ່ເຊົາ. ອໍ ຄິດຢ້ານບໍ່ເຊົາ. ໂດຍ. ເປັນທ້ອງບິດຖ່າຍບ່ອຍໄປຊີ້ນີ້ ໃຜກໍເປັນຄືກັນພີ່ນ້ອງ ບໍ່ຊຽງກໍເຄີຍເປັນ ຄັນໄດ້ເປັນມານີ້ຈ່ອຍລົງທັນທີເລີຍ. ໂດຍ. ຄຸມຕານີ້ໂກນ ແລ້ວກໍເມື່ອຍໄວ ເມື່ອຍ ຮ່າງກາຍນີ້ໂຮບໄວ. ກິນຢາອາຍຊື່ ກິນຢາ ບ່າວຕູນແດ່ ພໍ່ທົງ ພໍ່ເພິ່ນທົງ ກິນກ້ວຍແດ່ ກິນນ້ຳກ້ວຍເດ້. ນັ້ນກໍບໍ່ເຊົາແລ້ວເນາະ. ໂດຍ. ດີແລ້ວເນາະ. ນີ້ກໍເຊົາແລ້ວ ບໍ່ໄດ້ໄປຖ່າຍ ຄືນນີ້ບໍ່ໄດ້ໄປຖ່າຍ. ຖ່າຍກໍຖ່າຍຢູ່ໄກຊ້ຳເນາະ ຜູ້ຢູ່ປ່າພຸ້ນ ປ່າຢູ່ດົງ. ໂອ້ ລຳບາກແຮງອີ່ຫຼີເນາະ. ລາຍເຕັມໝົດຄົນ. ຍຸງຫັ້ນແຫຼະເນາະ. ໂດຍ. ຍຸງແຫຼະສຳຄັນ ຂະໜາດເຮົາຢືນຢູ່ຊີ້ຍັງຫຼາຍເນາະ. ໂດຍ. ຍິ່ງຄັນວ່າເຂົ້າປ່ານີ້ຈັກຊິສ່ຳໃດແລ້ວພີ່ນ້ອງເອີຍ. ແຕ່ວ່າເວົ້າ ຄັນເວົ້າເຖິງວ່າແຖວນີ້ບັດຫ້ອງນ້ຳນີ້ ຕາມໝູ່ເຊັງເບິ່ງນີ້ ຄັນຊິມີກໍມີແຕ່ເຮືອນນ້ອງແຊນີ້ເນາະ. ໂດຍ. ຫ້ອງນ້ຳ ຄັນເຂດນີ້ກໍ ບໍ່ມີ. ຢູ່ມີບໍ່ແຖວນີ້ກໍ? ບໍ່ມີ. ບໍ່ມີເລີຍແຖວນີ້ກໍເນາະ. ມີແຕ່ເຮືອນສ່ຽວ. ກໍບໍ່ມີ ມີແຕ່ເຂົ້າປ່າພຸ້ນນະ ແຖວນີ້ກໍເນາະ. ໂດຍ. ໂອ້ ຄັນມີຫ້ອງນ້ຳຫ້ອງໃນເນາະ ແຕ່ຄອບຄົວນີ້ ໂອ້ ຊິດີຢູ່ເນາະ ມັນກໍຊິ ໂດຍ ສະອາດສະອ້ານ ບວກກັບເວລາອັນນີ້ແຫຼະພີ່ນ້ອງເອີຍ ຍຸງຍິງຫຍັງແຫຼະເນາະ. ໂດຍ. ມັນກັດມັນຫຍັງມາໃຄແດ່. ໂອ້ ຄຶ້ມເນາະ ຢ້ານບໍ່ລອດອີກຄືເກົ່າແຫຼະມື້ນີ້ກໍພີ່ນ້ອງເອີຍ ຟ້າຝົນຕົກນີ້ ປອກໆຄືເກົ່າຫັ້ນແຫຼະ. ເອົາ ດີແລ້ວເນາະ ເຊົາຫາຍດີແລ້ວກໍ ໂດຍ ລໍຕິດຕາມເບິ່ງໜ້າວຽກງານຫັ້ນແຫຼະພີ່ນ້ອງເນາະ. ໄປເບິ່ງຢູ່ບໍ່ ເສົາເຈົ້າວ່າໄປແລ້ວບໍ່ຈັກ ເສົາລະຮົ້ວນະ. ບໍ່ໄດ້ໄປເລີຍ. ຍັງຄືເກົ່າຢູ່ບໍ່? ໂດຍ. ເບິ່ງແລ້ວພີ່ນ້ອງເນາະ ຕັ້ງເທື່ອບໍ່ແນ່ໄດ໋ເນາະ ເສົາມັນແບກງ່າຍ ຕົ້ນລະແສນສອງແສນ ຕົ້ນລະເອົາ ໄປຈອບເບິ່ງນຳແດ່ໄດ໋ເດີ. ໂດຍ. ຕົ້ນລະແສນສາມເນາະ ໄປເດີ ໂດຍ ເຮືອນອີກສອງຕົ້ນ ຫ້ອຍເຫຼືອຢູ່ແປດຕົ້ນນີ້ກໍຢູ່ ຕົ້ນລະແສນນີ້ກໍເອົາແລ້ວເນາະ ຜູ້ຊິຫາເງິນໄດ້ ໂທ້. ນີ້ກໍເຊົາແລ້ວ ເຊົາແລ້ວໄປຖ່າຍ ເຈົ້າຢາກໄປເບິ່ງ. ດຽວນັ້ນກໍດຽວຍ່າງໄປເບິ່ງເນາະ. ໂດຍ. ເພາະວ່າຊຽງກໍຈອດລົດໄວ້ຂ້າງອັນນ່າເຮືອນ ໝ່ອງທາງລົດເຂົ້າມາ ມາສົ່ງມື້ນັ້ນຫັ້ນແຫຼະ. ໂດຍ. ບໍ່ໄດ້ເອົາຂຶ້ນມາພີ້ພີ່ນ້ອງ ເອົາຂຶ້ນມາພີ້ມັນມີແຕ່ຮາກໄມ້ຮາກຕອກກັບຕົ້ນໄມ້ກໍຫຼາຍ. ໂດຍ. ຢ້ານລົດເຈືອກທະລັກເຂົ້າເຫງົ້າຂາມນີ້ ພໍແຮງອີກ ປັ້ງໃສ່ຕານັ້ນ ປາດໂທ້ ພໍແຮງແຫຼະ ເຈັບອີກນານນະ ຄັນຊິເວົ້າກະ. ເອົາລະເນາະ ດຽວເບິ່ງກ່ອນພີ່ນ້ອງ ໄປເລາະເບິ່ງອັນນ່າ ຫຼັກຮົ້ວກ່ອນຊະເນາະ. ໂດຍ. ໄປ ດຽວຍ່າງໄປເບິ່ງພຸ້ນກ່ອນກໍໄດ້ຈັກໜ້ອຍ. ໂອເຄ ໄປລະ. ນ້ອງຕີນຢູ່ນີ້ກ່ອນກໍໄດ້ ນ້ອງຍ້າຍໄປນຳທາງອັນແມ່ນອື່ນກໍໄດ້. ໄປ ກຳລັງເຂົ້າຜາຢູ່. ເອົາ ດີລະພີ່ນ້ອງເນາະ ຊ່ອຍກັນ. ອັນນີ້ໝາກນີ້ມັນໃຫຍ່ສ່ຳນີ້ບໍ່ນີ້ນະ? ໂດຍ. ບໍ່ໄດ້ໃຫຍ່ກວ່ານີ້ບໍ່? ໂດຍ. ອ່ະ ຮອດແລ້ວ. ມັນຢາກຄ່ອຍແດ່ເດ້ ມາແຖວນີ້ເນາະ. ຢາກເບິ່ງຢູ່ຫະ ຍັງຄືເກົ່າຢູ່ບໍ່? ຄືເກົ່າບໍ່? ໂດຍ. ເທົ່າໃດ? ຫຶ? 10 ແລ້ວ. ແມ່ນບໍ່? 10. ໂດຍ. ເສດເນາະ ຂະຫຍະຫຼາຍເນາະ ເສດໄມ້ເສດຕອກ ຈັກແມ່ນຫຍັງແມ່ນຢາ. ຄັນວ່າເຮົາປັບນີ້ ຈະວ່າມີພວກອັນນີ້ບໍ່ຈັກນີ້ເນາະ. ໂດຍ. ມີສະເກັດພວກລະເບີດອີ່ຫຍັງບໍ່ຈັກ ມີລູກປືນລູກຫຍັງບໍ່ຈັກ ນີ້ວ່າມັນເກົ່າແຖວນີ້ ຄືມີເດ້. ມີປັບໜ້າດິນນີ້ ມີເຫັນຫຼາຍຄອບຄົວຢູ່ເດ້ພີ່ນ້ອງ. ໂດຍ. ນັ່ງຫັ້ນກ່ອນກໍໄດ້ຊະເນາະ ຊ່ວງກໍຊ່ວງຊິເມື່ອຍຢູ່ດອກ. ກິນແລ້ວບໍ່ເຂົ້າ? ກິນແລ້ວ ກິນຢາ. ປວດມາອີກແລ້ວ ໂອ້ຍ ໄປນອນ ເມື່ອຍແຮງ ເອົາບໍ່ໄດ້ກະ ຝົນຕົກຕະຫຼອດ. ດຽວໄປເຊັງຊິນັ່ງນຳກ່ອນຈັກໜ້ອຍຊະພີ່ນ້ອງ. ເອົາ ເຈົ້າຫຍັບໄປພຸ້ນອີກຢູ່. ໂອ້ຍເນາະ ພີ່ນ້ອງເອີຍ ບວກກັບຟ້າຝົນແລ້ວ ມັນບໍ່ເປັນໃຈ ຄັນຊິເວົ້າກະຍາກລຳບາກແດ່ຈັກໜ້ອຍເນາະ. ໂດຍ. ຕ້ອງຊິບໍ່ໄດ້ໄປຫາໜໍ່ໄມ້ຫຼາຍມື້ຢູ່ດອກເຈົ້າເນາະ. ໂດຍ. ຄືເບິ່ງຄືເປັນແຕ່ໜາວແທ້. ໜາວ. ສັ່ນຢູ່ບໍ່ມືເຈົ້າ? ບໍ່ໄດ້ສັ່ນບໍ່? ສັ່ນ. ໂອ້ ໃສ່ເບິ່ງໃຫ້ເຮັດແບມັນຊິ ມືສັ່ນເນາະ. ຍັງເມື່ອຍຢູ່ພີ່ນ້ອງເນາະ. ປົກກະຕິລາວແຫຼະເນາະ ໄປວຽກງານຕະຫຼອດ ແລະບວກກັບຖ້າສຸຂະພາບນີ້ຊີ້ແຫຼະພີ່ນ້ອງ ລາວເຈັບໄຂ້ມາແລ້ວມັນກະເມື່ອຍເນາະ. ໂດຍ. ກີ້ນີ້ໄປອາບນ້ຳຢູ່ໃສເກາະ? ຢູ່ນ້ຳຫ້ວຍ. ນ້ຳຫ້ວຍໂຕເທິງພຸ້ນບໍ່? ໂດຍ. ໂຕແລກບໍ່ ຄືວ່າໂຕທີ່ອັນຕິດກັບສວນ ໂດຍ ອັນເຈົ້າ? ໂດຍ. ໂຕແລກບໍ່? ນຶກວ່າໂຕຕິດອັນນ່າກັບສວນເຂົ້າຫັ້ນ ໂຕນັ້ນບໍ່? ໂດຍ. ອໍ ໂຕທີສອງພຸ້ນ. ໂດຍ. ປ້າ ບັກໄກອັນນີ້ເນາະ. ຄັນວ່າຟ້າຝົນບໍ່ຕົກນີ້ ບໍ່ຊຽງນີ້ຊິໄລ່ລຳລຽງມານີ້ແຫຼະພີ່ນ້ອງ ເອົາແຮ່ເອົາຊາຍເນາະ ຢ່າງລະ 2 ເມັດກ້ອນ ພໍໄດ້ມາເອົາໄວ້ເຄິ່ງຕັ້ງເສົາເຮືອນນີ້ແຫຼະ. ຄັນຊິເວົ້າກໍຍັງອີກ ໂດຍ. ເຫິງຢູ່ພີ່ນ້ອງເນາະ ຄັນຊິເວົ້າກໍຍັງເຫິງ ແລ້ວກໍຍັງອີກ ໃຫ້ພີ່ນ້ອງຕິດຕາມເບິ່ງນຳກັນຍາວໆຢູ່ ເພາະວ່າບໍ່ຊຽງໄປ ໃຫ້ໄປສັ່ງໄມ້ຢູ່ ມື້ວານນີ້ກໍຢູ່ຮ້ານເອື້ອຍລາວນີ້ ຖາມເບິ່ງເສົານີ້ ເຂົາເຈົ້າຍັງບໍ່ທັນໄດ້ເຮັດຊ້ຳ. ໂດຍ. ເພາະວ່າຝົນຕົກພີ່ນ້ອງເອີຍ ເຮັດວຽກບໍ່ໄດ້ເລີຍລາວວ່າ. ໂດຍ. ຕົກແຮງ. ກໍເລີຍ ຟັງເບິ່ງມື້ນີ້ນະ ດຽວເຂົາເຈົ້າຊິເລີ່ມຄ່ອຍເທເຮັດໄປ ແຕ່ວ່າມັນຕົກໜັກເດ້ ມັນເຮັດວຽກບໍ່ໄດ້. ແຕ່ວ່າຄັນເຮັດກໍບໍ່ເຫິງດອກ ເພາະວ່າໂຄງຫ້າງໂຄງເຫຼັກຫຍັງເຂົາເຈົ້າມັດໄວ້ຮຽບຮ້ອຍແລ້ວ ມີແຕ່ປະສົມປູນແລ້ວກໍເທແຄ່ນັ້ນເອງເນາະ ລໍໃຫ້ມັນແຫ້ງມັນແຂງໂຕແຄ່ນັ້ນນະພີ່ນ້ອງ. ເຖິງຊິໄດ້ນີ້ນະ ເລີ່ມມາອີກແລ້ວ. ມື້ນີ້ນ້າສາວນອນກັບເຮົາ ລາວນອນບໍ່ຫຼັບເລີຍ. ຢູ່ໃສນະ? ຢູ່ເຮືອນເຮົາ. ນ້າສາວເຈົ້າ? ໂດຍ ນ້າສາວນອນກັບເຮົາ ລາວນອນບໍ່ຫຼັບເລີຍ. ນອນບໍ່ຫຼັບແລ້ວ ບໍ່ແມ່ນໝ່ອງເຄີຍນອນເນາະ ປົກກະຕິແລ້ວແຫຼະພີ່ນ້ອງ. ລາວມານອນເປັນໝູ່ຊັ້ນບໍ່? ຫັ້ນແຫຼະພີ່ນ້ອງ ມາແລ້ວ ປົກເປັກປົກເປັກມາແລ້ວ. ເອົາ ຫັ້ນລະ ມີແຕ່ວ່າພີ່ນ້ອງມາຢ້ຽມມາຢາມ ແລ້ວກໍອັບເດດເບິ່ງທາງອັນນ່າ ເຮືອນນ້ອງຕີນຳແດ່ເນາະ. ໂດຍ ກຳລັງອີກຈັກໜ້ອຍແລ້ວກໍແລ້ວແລ້ວລະພີ່ນ້ອງ ເສັດສິ້ນແລ້ວລະພີ່ນ້ອງເນາະ. ໂດຍ ແລ້ວກໍຈັ່ງວ່າຈັ່ງຄຸຍນຳກັນອີກຕໍ່ໄປເນາະ. ທາງແມ່ນເອງກໍຢູ່ໃນຊ່ວງທີ່ຕິດຕາມເລື່ອງເຮືອນນີ້ແຫຼະເນາະ. ໂດຍ ເພາະວ່າເຊັ່ນກໍສັ່ງໄມ້ ແລ້ວກໍໜຶ່ງມາກໍມັນຝົນຕົກນັ້ນແຫຼະພີ່ນ້ອງ. ເພາະວ່າມື້ວານນີ້ເຂົາເຈົ້າໄປສົ່ງຢູ່ບ້ານໜອງລັງແຫຼະ ຝົນຕົກ. ໂດຍ ມາສົ່ງກໍຍາກພີ່ນ້ອງ ລຳບາກ ທາງຂຶ້ນໄປນີ້ກໍບໍ່ໄດ້ ແລ້ວກໍຂົນກັນອຶກກະທຶກຢູ່. ໂອ້ຍເນາະ ກໍເລີຍ ເອົາ ມີແຕ່ວ່າເຮົາຊິໄດ້ລໍເບິ່ງຫັ້ນແຫຼະພີ່ນ້ອງ ໃຈເຢັນໆ ລໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ນັ້ນກໍລໍໄປຕິດຕາມເບິ່ງເຂດທາງນ້ອງຄຳບີ ອັນນ່າ ປຸກກະທ່ອມ ແລ້ວກໍເຮືອນນ້ອຍພຸ້ນລະພີ່ນ້ອງເນາະ. ໂດຍ ອາດຈະໄດ້ອີກດອກພີ່ນ້ອງ. ໄປຊະເດີນະ ມີແຕ່ວ່ານະ ບໍ່ຊຽງເອົາຢາໂຕນີ້ມາຝາກເດີ. ໂດຍ ພັກຜ່ອນໃຫ້ພຽງພໍເນາະ ແລ້ວກໍດຽວຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ ເພາະບໍ່ຊຽງຊິໄປກິນເຂົ້າ ແລ້ວກໍຈັ່ງຊິໄປວຽກຕໍ່. ໂດຍ ຄຸກອີກຄືເກົ່າຫັ້ນແຫຼະເນາະ. ໂດຍ ຂອບໃຈ. ເອົາ ມີແຕ່ວ່າຝາກຂອບອົກຂອບໃຈທາງ FC ທາງຜູ້ໃຫຍ່ນຳກັນເບິດສູ່ຄູ່ສູ່ຄົນທີ່ເພິ່ນເປັນກຳລັງໃຈໃຫ້ເດີ. ໂດຍ ເອົາລະ ຝາກຂອບອົກຂອບໃຈເພິ່ນແດ່ເນາະ. ຂອບໃຈເດີ ຜູ້ໃຫຍ່ໃຈບຸນເດີ FC ປ້າລຸງເດີ ໝົດສູ່ຄູ່ໝົດສູ່ຄົນເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ຂໍໃຫ້ອາຍຸຍືນຍາວ ຂໍໃຫ້ເທວະດາຮັກແພງຫຼາຍໆ ຕະຫຼອດປີທັງຕະຫຼອດໄປ ສຸກທັງກາຍສະບາຍແລະໃຈເດີ ສາທຸ. ໂດຍ ອ້າຍກໍຄືກັນເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ເທວະດາຮັກແພງຫຼາຍໆ ທັງຕະຫຼອດປີທັງຕະຫຼອດໄປ ສຸກທັງກາຍສະບາຍແລະໃຈເດີ ຂໍໃຫ້ອາຍຸຍືນຍາວ ຂໍໃຫ້ເຮັດທຸລະກິດຫຍັງຂໍໃຫ້ໄດ້ຫຼາຍໆເດີ ຂໍໃຫ້ພາກແນວ ໃຫ້ເທວະດາຮັກແພງເດີຫຼາຍໆ ສາທຸ. ເອົາແຫຼະເນາະ. ໂດຍ ດູແລສຸຂະພາບບາດນີ້ພີ່ນ້ອງ ແລ້ວເຮົາຈັ່ງມາຕິດຕາມເບິ່ງນຳກັນຍາວໆ ບາດນີ້ພີ່ນ້ອງເນາະ. ໂດຍ ຟ້າຝົນມາແລ້ວບາດນີ້ເນາະ. ເອົາ ໂອເຄແລ້ວຊະເດີ. ໂດຍ ແລ້ວອັນນີ້ກໍທ່ຽວຍ່າງມາຈອບເບິ່ງເລື້ອຍໆເດີ. ໂດຍ ບໍ່ແມ່ນວ່າແລ້ວພີ່ນ້ອງ ຕົ້ນໜຶ່ງສອງຕົ້ນນີ້ກໍໂຍຈວດໄປຫຼາຍເຕີບຢູ່ເດ້ເນາະ. ແລ້ວອັນນີ້ກໍຍັງຈະບໍ່ທັນໄດ້ຟ້າວຝັງຫຼອກນີ້ເນາະ ບໍ່ຊຽງຈະລໍອັນນ່າ ຝັງໃຫ້ທີດຽວເລີຍພີ່ນ້ອງເອີຍ. ໂດຍ ຝັງໃຫ້ເປັນໃສ່ປູນຊີມັງ ໃສ່ຫີນແຮ່ຈະດີເລີຍ ເພາະວ່າຖ້າເຮົາຝັງໃສ່ແບບຊີ້ນີ້ ແລ້ວມັນກໍຊິລົ້ມຄືເກົ່າຫັ້ນນະພີ່ນ້ອງ ມັນຍັງບໍ່ແລ້ວ. ມີແຕ່ວ່າລໍເບິ່ງກ່ອນເນາະ ເບິ່ງຟ້າຝົນອາກາດນີ້ແຫຼະພີ່ນ້ອງເອີຍເນາະ. ເອົາຕາມນັ້ນແຫຼະເດີ. ໄປ ເອົາເນາະ ວ່າກັນພີ່ນ້ອງເອີຍ. ໂອ້ຍເນາະ ຜູ້ ໂດຍ ເອົາ ສະບາຍດີເນາະ. ໄປ ຫັ້ນແຫຼະເນາະ ຈັ່ງໃດກະຝາກທາງປ້າລຸງ FC ເຮົາຄືເກົ່າຄືເດີມເດີພີ່ນ້ອງເດີເນາະ ຕິດຕາມແລ້ວກະເປັນກຳລັງໃຈໃຫ້ເນາະ. ຖືວ່າເປັນອີກເຄສໜຶ່ງ ອັນນີ້ກະກຳລັງເລີ່ມເນາະພີ່ນ້ອງເນາະ ກຳລັງເລີ່ມ ກຳລັງຈະມີການປຸກສ້າງ ແຕ່ວ່າກະບວກກັບນີ້ແຫຼະເນາະ ມາອີກແລ້ວພີ່ນ້ອງເອີຍ ບອມໆມາແລ້ວ. ເອົາ ຫັ້ນແຫຼະພີ່ນ້ອງເນາະ ລ່ຳລາກ່ອນເດີເນາະ ດຽວຈັ່ງມາຕິດຕາມກັນໃໝ່ເນາະ. ສຸກທັງກາຍສະບາຍທັງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ຜູ້ເບິ່ງ ຜູ້ແຍງ ຜູ້ຊົມ ນຳກັນເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.